ຈາກທີ່ລົງຄລິບຜິດກັນກັບມົດໄປນະສູ ກູກາຍເປັນຄົນບ້າ ຄົນໂລກຈິດຜິດກັນກັບມົດ ທັງໆທີ່ຄວາມຄິດທີ່ກ່ອນຈະລົງຄລິບມັນນະ ຕ້ອງມີຄົນສົນໃຈຢາຂ້າມົດທີ່ກູໃຊ້ ແລະ ຄວາມຄິດໂຕເອງນະ ແຕ່ຄວາມເປັນຈິງບໍ່ຈ້າ ເຂົາເບິ່ງກູເປັນຄົນບ້າຜິດກັນກັບມົດ. ເອົ້າ ແນວມັນມາກວນເຮົາອະ ນອນກໍບໍ່ໄດ້ ມາກັດມາກິນເຮົາ ມາກັດຫັ້ນກັດນີ້ ແລ້ວກໍເວລາອັນກິນນະ ເປັນຕົ້ນແອັບເຂົ້າ ຂຶ້ນມາໄຕ່ມາຕອມ. ອ້າວ ມຶງຢູ່ເປັນສຸກບໍ່ໄດ້ລະ ໃນເມື່ອກູຢູ່ບໍ່ເປັນສຸກ ມຶງກໍຕ້ອງຢູ່ບໍ່ເປັນສຸກລະ ໃສ່ເພິ່ນຊະ. ບໍ່ກ້າຜິດກັບຄົນ ບໍ່ກ້າຜິດກັບໃຜ ແຕ່ຜິດກັນກັບມົດ. ແລະ ກ່ອນຊິລົງຄລິບໄປ ມີຄວາມຄິດຂຶ້ນວ່າ ເອີ ຫຼັງຈາກທີ່ຄົນເຫັນຄລິບໂຕນີ້ ເຂົາຕ້ອງສົນໃຈຢາຂ້າມົດກູແຫຼະ ມັນຕາຍດີຂະໜາດນີ້. ແຕ່ບໍ່ຈ້າ ກູກາຍເປັນຄົນບ້າ. ນັ້ນແຫຼະ ດຽວນີ້ຫັ້ນນະ ຢູ່ໃນຫ້ອງບໍ່ມີມົດຈັກໂຕ ຈາກທີ່ບັກຫຼາຍໆ ໃຊ້ຫຼາຍໂຕໃດ໋ ໂຕຢາສີດກໍໃຊ້ ໂຕແບບຜົງກໍໃຊ້ ກໍຕາຍ ຕາຍແລ້ວກໍມາອີກ ຕາຍແລ້ວກໍມາອີກ. ຄິດເບິ່ງມົດມັນຫຼາຍສ່ຳໃດ ຕາຍແລ້ວກໍມາ ຕາຍແລ້ວກໍມາ. ແຕ່ໃຊ້ໂຕນີ້ອະ ມັນເປັນແທ່ງຄືຈັ່ງສໍຂາວນີ້ ເຮົາໃຊ້ຂີດ ມັນມາທາງໃດກໍຄືຂີດທາງນັ້ນ ໂຕໃດທີ່ມາຖືກຕາຍ ໂຕທີ່ບໍ່ມາຖືກຫັ້ນນະ ກັບຄືນ ແລ້ວກໍບໍ່ມາອີກເລີຍ. ບໍ່ເຫັນເລີຍ ດຽວນີ້ຢູ່ໃນຫ້ອງນີ້ບໍ່ເຫັນມົດເລີຍ. ຄັນເຫັນມັນມາທາງໃດອະ ກໍຄືເອົາໄປຂີດລັດທາງມັນເລີຍ ຫຼືວ່າມັນທາງໃດຄິດວ່າມັນຊິມານະ ໄປຂີດກັ້ນໄວ້ເລີຍ. ສ່ຳຜີຢ້ານສາຍສິນ ຄິດສ່ຳຫັ້ນແຫຼະ. ໃນງົບ 19,000 ກີບ ເຄີຍຊື້ໂຕເປັນຜົງເປັນຊອງຫັ້ນນະ 34,000 ແລ້ວກະໂຕສີດ 44,000 ໄດ້ຜົນ ສີດໃສ່ກະຕາຍ ເປັນຜົງໂຮຍໃສ່ກະຕາຍ ແຕ່ມັນມາອີກ. ແຕ່ໂຕນີ້ອະ ຂີດປືດ ລັດເລີຍຈ້ະ ບໍ່ມາເລີຍຈ້ະ. ເລີດບໍ່ລະ? ນັ້ນແຫຼະ ຜິດກັນກັບມົດ ກາຍເປັນຄົນບ້າ. ຢ່າເດີສູ.